ະບາຍດີແມ່ໃຫຍ່ແມ່ແລ. ສະບາຍດີ ສະບາຍດີພີ່ນ້ອງ. ຢາກແຈມ. ອັນນ່າ ສອງແມ່ລູກເພິ່ນຊ່ອຍກັນ. ໄປໃຕ້ໄຟໃຫ້ແມ່ລູກຫຍ້າ ແມ່ໃຫຍ່ບໍ່ເຫັນຫູ. ດຽວຂຶ້ນໄປໃຕ້ໄຟໃຫ້ແມ່ໃຫຍ່ ຢູ່ເດ້ ໃຕ້ດອກນີ້ຄືຫຸ່ງບໍ່ຈັກ. ມັນບໍ່ເຊິ່ງເນາະ. ໂອ້ຍ ຕົກດິນ. ຕອນນີ້ກຳລັງເອົາຫູກເຂົ້າກີ້ແລ້ວເນາະແມ່ ເອີ້ນແບບນີ້ແລ້ວເນາະ. ຫຸງແລ້ວ. ກຳລັງເອົາຫູກເຂົ້າກີ້ ຫວ່າງໃດນີ້ ເຮົາບໍ່ທັນເນາະ ສອດອັນນີ້ເຂົາ ເຮົາບໍ່ທັນໜ້ອຍໜຶ່ງ. ເອົາໃສ່ນີ້ກ່ອນແມ່ ໃສ່ໄມ້ອັນນີ້ກ່ອນ ໄມ້ ອັນນີ້ເອີ້ນໄມ້ຫາມຫູກ ແມ່ໃຫຍ່ວ່າ ໄມ້ຫາບຫູກ ບໍ່ ໄມ້ຫາບຫູກ ແມ່ໃຫຍ່ ຮຽກວ່າໄມ້ຫາມຫູກ. ໂອ້ຍ ເວົ້າບໍ່ຖືກອີກແລ້ວເນາະ. ປິ່ນອອກລູກ ປິ່ນໄມ້ອອກ ໄມ້ກ່ອນ ໄມ້ອອກມາ. ຕອນນີ້ເອົາຫູກເຂົ້າກີ້ເລີຍເດີ ຕອນນີ້. ແມ່ ເຂົາເອີ້ນວ່າຕອນນີ້ ຂັ້ນຕອນນີ້ເຂົາເອີ້ນ ເຈົ້າເອີ້ນວ່າອີ່ຫຍັງກໍ ກາງຫູກຫວາ? ໂດຍ ກາງຫູກ. ສີຄາມ. ນີ້ນາງເອົາອັນນີ້ ສີຄາມໄດ້ລະ. ໂດຍ ຍົກຂຶ້ນລູກ ຍົກຂຶ້ນມາເທິງນະ. ເຮົານີ້ບໍ່ເວົ້າກາງຫູກດອກເຮົານີ້. ບໍ່ ຍົກເລີຍລູກ ຍົກໃຫ້ມັນບຽດໄປເລີຍ. ອັນນີ້ເນາະ ເອົາໃສ່ເພື່ອວ່າ ເອົາໃຫ້ຫຼຸດໄປນີ້ ໃຫ້ຜາຍນະ ເວລາມັນສີ ອັນນີ້ມັນສີບໍ່ພຸຍເນາະພີ່ນ້ອງ ມັນກໍຊິບໍ່ຂາດ ມັນກໍຊິໝອນໆເນາະ. ຖາມມາຮ້ອຍເຮັດບໍ່ເປັນແຫຼະ. ແລ້ວກໍໂຕນີ້ນຳ ໂຕນີ້ກໍຄືກັນ ເອົາໃສ່ເພື່ອບໍ່ໃຫ້ຜາຍນີ້ສີກັບອັນນີ້ບໍ່ພຸຍ ໃຫ້ໝອນ. ມັນຈະສັບສົນໜ້ອຍໜຶ່ງເດີພີ່ນ້ອງ ຕອນນີ້ນະ. ຊົນນະວົນໜ້ອຍໜຶ່ງ. ຕອນນີ້ກໍຊຸນລະມຸນນີ້ ເພາະວ່າກຳລັງເອົາຫູກເຂົ້າກີ້ ຍັງບໍ່ເຂົ້າທີ່ເຂົ້າທາງນະ. ນີ້ລະ ໄດ້ເລີຍ ນີ້ ຕື່ນດອກໄຟບໍ່ແມ່? ຄັນຜູກອີ່ແມ່ເດ້ ໃຫຍ່ ໃຜເອົາໄປ ມິກລາຍໆ. ອີ່ຫຼ້າເຫັນຢູ່ລູກ. ໂອ້ຍ ເກັ່ງ ມັນເຫັນອີ່ຫຼ້າແຫຼະ. ກຳລັງ ຂັດຫູກ ຂັດຫູກ ຂ້ອຍກັບແມ່ໃຫຍ່ເອົາມາຂັດຫູກນີ້ເດ້ນີ້. ຂັດຫູກ ແມ່ໃຫຍ່ກຳລັງກາງຫູກ ລາວຊິຕຳຫູກ. ແມ່ໃຫຍ່ກັບແມ່ແລກຳລັງຊຸນລະມຸນ ພາກັນສັບສົນແດ່ຈັກໜ້ອຍ. ກຳລັງເຮັດໃໝ່ເດ້ເນາະ ກຳລັງເອົາກາງເຂົ້າກີ້. ໄມ້ເຮົາເອີ້ນໄມ້ຫຍັງກໍແມ່ນ ອັນນີ້ໃນມືເຈົ້ານະ? ອັນນີ້ ບໍ່ ໂຕນີ້ ໂຕນີ້ ໄມ້ຂວາຍ. ໄມ້ຂວາຍຫູກນະ ເອົາອອກມາແລ້ວ ເອົາຂະຫຍັບມາພີ້. ຕອນນີ້ເຈົ້າຈັບຄຶງໄວ້ບໍ່ໃຫ້ມັນຫຼຸດແມ່ນບໍ່ແມ່? ຄຶງ ຄຶງ ຄຶງໄວ້ບໍ່ໃຫ້ມັນຫຼຸດ. ຄຶງໄວ້ບໍ່ໃຫ້ ອັນນີ້ໄມ້ຄ້ຳພັນ ແມ່ໃຫຍ່ວ່າ ອັນນີ້ນະພີ່ນ້ອງ ໄມ້ຄ້ຳພັນເດີ ເອົາໄວ້ໝຸນໆ ກ່ຽວເອົາຜາຍນະ ກ່ຽວເອົາຜາທີ່ເຮົາຕຳແລ້ວ ຊິກ່ຽວເຂົ້າ ກ່ຽວເຂົ້າເນາະ ໄມ້ໂຕນີ້. ອັນນີ້ເອີ້ນໄມ້ຫາບຫູກໂຕນີ້ ຫາບຫູກໄວ້ກໍແມ່ນຢູ່ເນາະ. ມືປາປາຍບໍ່ເນາະ. ແມ່ ໃນຕີນເຈົ້ານະໄມ້ຫຍັງແມ່? ທຳໄປໃສ່ບໍ່? ໄມ້ຢຽບຫູກ ມາໄວ້ແກງປາ ແກງປາໃນຄົວ. ຕ້ອງແປງໃຫ້ມັນເຂົ້າທີ່ເຂົ້າທາງກ່ອນເນາະ ແປງໃຫ້ມັນເຂົ້າທີ່ເຂົ້າທາງ ແມ່ໃຫຍ່ກໍຊິເຄັ່ງອີກ ຊິເຄັ່ງຫູກເຂົ້າອີກ. ເອົາມາທີລະເສັ້ນ ທີລະເສັ້ນ ທີລະປອຍ ທີລະປອຍ. ອ້າວ ສັບກັນບໍ່ນີ້ ເອົາຂອງໄປຫຍັງ ກະດຶງຂຶ້ນ ເອົາມາທີລະປອຍ ທີລະປອຍ. ປີກາຍເຮົາມັນຕ່ຳແລ້ວ ມັນເປັນຫຍັງກໍຈະເອົາໝວກມາຫວີນະ. ມັນຕິດກັນ ມາຫວີໃຫ້ມັນແຂງ. ໂຕນີ້ກະຈັກມັນຊິເປັນຈັ່ງໃດແຫຼະ. ເຄືອສີນີ້ເຈົ້າເອົາໝວກມາຫວີນະ. ສີນີ້ລະ. ເອີ. ມັນຕິດກັນແລ້ວມັນບໍ່ແຂງ ຕອນມັນເສັ້ນມັນອ່ອນ ມັນບໍ່ແຈກກັນ. ຢ່າງແລ້ວ ອັນທັນແລ້ວ ຊິພໍເປັນ. ຕອນນີ້ກຳລັງຍ້າຍອອກເປັນປອຍໃຜປອຍມັນເນາະ. ເສັ້ນນີ້ຊິແມ່ນເສັ້ນເຫຼືອອັນນີ້ເນາະ. ອັນນີ້ເສັ້ນເຫຼືອ ເຫຼືອຈັກຄວາມເອື້ອຍ ອັນນີ້ເຫຼືອຈັກຄວາມ ເສັ້ນ ສາມ ເຫຼືອສອງຄວາມປາຍ. ໂອ້ຍ ຄົດນີ້ຜູ້ພີ່ລືມ ຄົດ ບາດນີ້ຈົດໃສ່ເຈ້ຍໄວ້ບາດນີ້. ບາດນີ້ຊິຈື່ໄວ້ ໃສ່ ຈົດໄວ້ ແມ່ໃຫຍ່ເຄັ່ງເຂົາອີກ. ໂອ້ຍ ເປັນແນວໃດ? ໃຈເຢັນໆ ແມ່ໃຫຍ່ ໃຈເຢັນໆ. ຕອນນີ້ແມ່ໃຫຍ່ກຳລັງເຄັ່ງເຂົາອີກນະ. ນີ້ແມ່ພັດແລ້ວ ແມ່ແລງໄປຕຳເອງເດີ. ມັນຊິແມ່ນສີຂາວກັບສີຟ້າ. ເອີ ວັນນີ້ຍັງໄຂວ້ກັນຢູ່. ວ້າຍ ເວົ້າໄປແລ້ວ ເວົ້າໄປແລ້ວ ຕຳຈຸກໆ. ຖ້າຕຳບໍ່ແລ້ວດອກ. ເປັນຫຍັງມັນຈະບໍ່ແລ້ວລູກ? ມັນຄ່ຳແລ້ວ. ນີ້ ມັນຫຼາຍກວ່າ. ໂອ້ຍ ໃຜຊິຕຳມື້ດຽວ? ຕຳເຫິງ ຕຳດົນໆ. ຖ້າຕຳເຫິງໜາແລ້ວມັນແລ້ວ. ບັດລະຍາຍເຄີຍຕຳຢູ່ບໍ່? ເຄີຍຕຳຢູ່ບໍ່? ເຄີຍເຫັນ. ເຮົາເຄີຍເຫັນແມ່ແລ້ວຕຳຢູ່. ຕຳປີກາຍນີ້ ແມ່ແລ້ວຕຳປີກາຍນີ້ນະ. ອົດໂລດເນາະ ເນາະ ອົດຖ້ວຍນີ້ເນາະ ເນາະ. ປົດເລີຍ ເອົາອັນນັ້ນມາກ່ຽວເອົານະ ເອົາມິກມາກ່ຽວເອົານະ. ເອົາກ່ອນ ຊິເອົາອັນຖ້ວຍໄປແລ້ວ ຈັ່ງເອົາເຂົ້າ. ອ່ະ ຫຼົບໄປກ່ອນໝີ ຊິຈ້ອງແມ່ໃຫຍ່ນີ້. ນັ່ງເບິ່ງດີກວ່າ. ເອີ ເບິ່ງໂລດ. ຢ່າໄປໄກລະເດີ ຢ່າຖ້ວຍຕົກເດີ ບໍ່ທັນໄດ້ແຫຍ່ຫຍັງ ຊິໄປໃຫ້ຖ້ວຍຕົກ. ໄດ້ແລ້ວແຫຼະ. ອໍ ຈັກໜ້ອຍ. ອັນແມ່ໃຫຍ່ດຶງໄດ້ ດຶງຜາຍນີ້ ເພື່ອສີກອອກເນາະ ສີກອອກໃຫ້ມັນອັນນ່ະ ໃຫ້ມັນເອົາໄມ້ໄປໄດ້ ຕູດໄມ້ໄປ. ຂ້າວປອຍເລີຍ ຂ້າວປອຍນີ້ ປອຍນີ້ເນາະ ນີ້ ເອົາ ເຮັດໃຫ້ນີ້ຕິ. ຕອນນີ້ແມ່ແລກໍໃສ່ໄມ້ຢຽບຫູກ ແມ່ນແຕ່ແມ່ໄມ້ຢຽບຫູກ. ໃສ່ຄຸເຮົາບໍ່ນ້ອຍ? ບໍ່ເດີ ບໍ່ແມ່ ແມ່ນຕິແມ່ເອີ້ນໄມ້ຢຽບຫູກ ຄືຫຍັງວະ ຄືບໍ່ໄດ້ເອີ້ນໄມ້ຢຽບຫູກ. ເອີ ໄມ້ຢຽບຫູກແລ້ວ ຈັກເດ້ ຄືຫຍັງປີກາຍນີ້ບໍ່ໄດ້ເອີ້ນໄມ້ຢຽບຫູກ. ເຈົ້າຂອງອີຫຍັງ ກາຍກໍຮ້ອງຄືເກົ່າ. ຕອນນີ້ແມ່ໃຫຍ່ກຳລັງຕູດຂະຫຍັບຂະຫຍັບອັນນີ້ມາ ເພື່ອໃຫ້ມັນຜ່ານອັນ ໂອ້ຍ ກີ້ຊິຫັກໄດ້ນາງສອງຄົນ. ເອີ ເວົ້າຕະຫຼົກຊື່ໆດອກພີ່ນ້ອງ. ອັນແມ່ໃຫຍ່ກຳລັງເອົາຂະຫຍັບຂະຫຍັບໃຫ້ມັນຜ່ານບ່ອນແມ່ແລຕໍ່ໄດ້ໂຕນີ້ເນາະ. ຖ້າແມ່ນຜັນເອົານີ້ມັນກໍຢາກຫຼຸດຄືວ່າແຫຼະເນາະ ແບບເຮົາຜັນໆເອົາເນາະ. ປັດເອົາ. ອັນນີ້ນັ້ນ ແບບແມ່ແລເຮັດນັ້ນເນາະ ຜູກເອົາ ມັນກໍຊິໄຄແດ່ເນາະ. ປັດນະແມ່ໆ ເຮັດບໍ່ເຮັດ ແມ່ໃຫຍ່ນັ່ງເຊີຍພີ່ນ້ອງ. ມີເລີ່ມເມື່ອຍແລ້ວບໍ່? ເລີ່ມເມື່ອຍແລ້ວບໍ່ແມ່ໃຫຍ່? ບໍ່ເຫັນຮຸ່ງລາວວ່າ. ເຈົ້າຊິໄດ້ຕຳຢູ່ບໍ່ຊັ້ນແນວນີ້? ຕຳ ຂ້ອຍເຫັນຮຸ່ງ. ວ່າມາຄ່ຳເລີຍ. ວ່າບໍ່ຕຳໄວ້ບໍ່ໄດ້ໄດ້ ຄັນນັ້ນແຫຼະພີ່ນ້ອງເອີຍ ເຮົາແປງກີ້ ມາຊ້ອມກີ້ໃຫ້ມັນແໜ້ນເນາະ ມາຕອກກີ້ໃຫ້ມັນແໜ້ນໆກວ່າເກົ່າ. ກິນກໍບໍ່ຢາກແມ່ນຄັກແຫຼະ ຂອງແນວ ລູກຫຼານກໍແຂນໄປແຂນມາ ລູກເຕົ້າກໍຢາກແຂນກີ່ ເຖົ້າກໍຢາກຮ້າຍ ເຫັນບໍ່ແຕ່ກີ້ ບໍ່ຮູ້ຈັກດອກເຖົ້າຮ້າຍ ຄູ່ມື້ຮູ້ຈັກແລ້ວ ຕົວເອງຕຳເອງ. ເອີ ຕະກີ້ມາແຂນກີ່ ໂອ້ຍ ເດັກມັກນອນ ໂອນກີ່ແມ່ໃຫຍ່ແມ່ຄານຫຼາຍ ຕະກີ້ອີ່ແມ່ທວດນັ້ນດອກເນາະນະ ແມ່ຂອງແມ່ໃຫຍ່ ສະໄໝແຕ່ກີ້ພີ່ນ້ອງເອີຍ ຜູ້ເຖົ້າເຂົາເຈົ້າຮ້າຍ ຈັບໄມ້ຄານກັບໄມ້ພອຍມາແລ່ນເກືອບຕາຍ. ມາແລ້ວ ປັດອອກແລ້ວແລ້ວເນາະ ແລ້ວແລ້ວໂຕນີ້ ຍັງເຫຼືອໂຕໜຶ່ງ. ເອີ ຈະຂາວຍັງຢູ່ ຫຼຸດບໍ່ຈັກ ໂປດກົກບໍ່ຈັກ. ເຮົາກໍມື້ອື່ນເພິ່ນກໍຈະໄດ້ແຫຍ່ແບບ ແມ່ໃຫຍ່ລາວວ່າຍອມ ຍອມ ລາວບໍ່ເຫັນຫຸງ ສາຍຕາເລີ່ມບໍ່ດີແລ້ວ ມັນອັນນັ້ນເນາະ ເຖົ້າແລ້ວເນາະ ແຕ່ແມ່ແລລາວຊິເຫັນຫຸງແລ້ວລາວ. ຄັນວ່າເຖົ້າຕອນແມ່ໃຫຍ່ເນາະ ຈັບ ຈັບ ຈັບແມ່. ຕອນນີ້ແມ່ແລກຳລັງແຫຍ່ໄມ້ຄຳພັນ ໄມ້ຫຍັງກໍແມ່ນໄມ້ຄຳພັນ ຄຳພັນ ຄຳພັນ ໄມ້ຄຳພັນ ໄມ້ຄຳພັນ ຄຳພັນແມ່ ຄຳພັນໃດ ຄຳພັນແມ່ໃຫຍ່ວ່າແນວນີ້ ເຮົາໄດ້ຍິນແຕ່ໄກວ່າ ໂອ້ຍ ອັນນີ້ມັນອອກອັນນັ້ນໂພດ ມັນ ກວ່າຊິໄດ້ຕຳນີ້ກໍບໍ່ແມ່ນຂອງງ່າຍເດ້ພີ່ນ້ອງ ມັນກໍຫຍຸ້ງຍາກເຕີບເນາະ. ໂອ້ຍ ຄັນບໍ່ອັນນີ້ ສົມກັບວ່າເຂົາເຈົ້າຂາຍລາຄາແພງເນາະ ເສື້ອແພຕັດນີ້. ບັດເຮົາອັນ ເສື້ອແພຕັດນີ້ກໍລາຄາແພງນະພີ່ນ້ອງ ຕຳແລ້ວນີ້ ເປັນແພນີ້ ຜືນ 50 ພັນ ຜືນ 60 ພັນນະ ຕຳເປັນແພແລ້ວ. ຫຼັງຈາກແຫຍ່ໄມ້ຄຳພັນແລ້ວ ໄມ້ຄຳພັນເຮົາກໍແຫຍ່ເຂົ້ານີ້ເນາະ ອັນນີ້ແຫຼະພີ່ນ້ອງ ແມ່ນໄມ້ຄຳພັນນະ ກໍແຫຍ່ເຂົ້າຫູກແລ້ວລະ ແມ່ແລກໍຊິຂັດຫູກບາດນີ້ ຂັດຫູກນີ້ ເຮົາຂັດໄວ້ເພື່ອບໍ່ໃຫ້ດ້າຍຫຼຸດແມ່ນບໍ່? ໃສ່ໄມ້ເຈົ້າຄືບໍ່ເຫັນ ໄມ້ໂຕເດີ ໄມ້ໂຕສອດຢູ່ລຸ່ມມັນ ຮະ ໂຕນີ້ເດ້ ນີ້ ນີ້ໂຕນີ້ ນີ້. ໂອ້ຍ ມັນບໍ່ທັນໄດ້ໃສ່ແຫຼະ ແຕ່ຕຳອອກຫຼາຍໆຈັ່ງໃສ່. ເອີ ຕອນນີ້ແມ່ນແລ້ວຂັດຫູກ ຂັດນີ້ເພື່ອບໍ່ໃຫ້ຫຼຸດ ຂັດ ບໍ່ທັນເຄັ່ງເນາະ ຂັດໜ້ອຍໜຶ່ງກໍໄດ້ເນາະ ບໍ່ທັນລະເຄັ່ງ ຕອນນີ້ຍັງບໍ່ທັນຕຳຈິງ ບໍ່ທັນລະເຄັ່ງ ຂັດໄວ້ຊື່ໆ ເຄັ່ງບໍ່ໄດ້ ເພາະວ່າ ເອົາ ຂ້ອຍຖາມເຈົ້າຕຳສີໃດກ່ອນ? ເອົາຂອງອີຫຼອຍກ່ອນ. ເອີ ເອົາຂອງນ້ອງຈອຍກ່ອນ ເອົາສີຫຍັງວະ ສີຟ້າຫັ້ນເດ້ ຂອງນ້ອງຈອຍແລ້ວຈັ່ງຕຳຂອງຂ້ອຍ. ເຈົ້າເອົາກ່ອນໝູ່ບໍ່? ເອົາ ກໍນ້ອງຈອຍກ່ອນເດ້ ກໍແປວ່າບໍ່ກ່ອນໝູ່ເນາະ. ກຳລັງນ້ອງຈອຍ ອີກ ມາຮອດນີ້ກໍຊິຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງ ຝາກກົດໄລ ກົດແຊ ກົດ Subscribe ກົດກະດິ່ງໃຫ້ແດ່ເດີພີ່ນ້ອງ ພໍ້ກັນຄລິບໜ້າເດີ ມາເບິ່ງວ່າຊິຕຳຈັ່ງໃດບາດນີ້ ຊິເປັນຈັ່ງໃດອີກຕໍ່ໄປເນາະ ມາເບິ່ງຄລິບໜ້າເດີພີ່ນ້ອງ ຄລິບນີ້ຂໍຈົບພຽງສ່ຳນີ້ ບາຍບາຍ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ບາຍບາຍແມ່ນແລ ບາຍບາຍ.